ດີຫຼືວ່າອາການເຈົ້າເປັນໄຂ້ນະ? ດີແລ້ວ. ໂອ້ ເປັນບາດແລ້ວເນາະ ບາດແລ້ວເນາະ. ອັນນີ້ເປັນແປວແລ້ວເນາະ ເປັນແປວແລ້ວເດີທຸກຄົນ ເຫັນບໍ່ ດຳ. ວ່າຊະຮອບ ອີ່ແມ່ເຈົ້າຕິດໜີ້ໄຂ່ໄກ່ນະ ໜ່ວຍໜຶ່ງ 4000 4000 ກໍຕິດໜີ້ເນາະ. ໂອ້. ສະບາຍດີທຸກຄົນ ສະບາຍດີຍາມແລງໆເດີທຸກຄົນເດີ. ຕອນນີ້ຂ້ອຍເອງກໍຢູ່ທີ່ເຮືອນສາວຫອມທຸກຄົນ ແລ້ວກໍຊິໄປອັບເດດນ້ອງ ເພາະວ່ານ້ອງກໍບໍ່ສະບາຍທຸກຄົນ. ຕອນນີ້ກໍຊິໄປອັບເດດຄືເກົ່າວ່າຊິເປັນຈັ່ງໃດ ນ້ອງດີຂຶ້ນຫຼືບໍ່ ຫຼັງຈາກມີຜູ້ໃຫຍ່ໃຈດີຈາກອາເມລິກາທຸກຄົນ ທີ່ເພິ່ນສົ່ງເງິນໃຫ້ສາວຫອມ ແລ້ວກໍໄປຫາໝໍທຸກຄົນເດີ ໄປໂຮງພະຍາບານ. ຈັ່ງໃດກໍຝາກໄປຕິດຕາມນຳກັນທຸກຄົນ ວ່າຊິເປັນຈັ່ງໃດເນາະ ອາການຂອງສາວຫອມເປັນຈັ່ງໃດທຸກຄົນເດີ. ເຮືອນຊານສາວຫອມທຸກຄົນເດີ. ປ້າ ຜັກອີ່ຕູງາມໆ ພີ່ນ້ອງເອີຍ. ນີ້ເຫັນບໍ່ ໃນເຮືອນນ້ອງປູກຫົວສີໄຄ ຫົວສີເຂີພີ່ນ້ອງ ແລ້ວກະຜັກບົວໄວ້ພ້ອມເດ້. ທຸກຄົນເດີ ບັນຍາກາດລອບໆໃນບ້ານ ໃນໝູ່ບ້ານທຸກຄົນເດີ. ໃນເຮືອນສາວຫອມນີ້ກໍເຢັນໆ ເພາະວ່າມີຕົ້ນໄມ້ເດ້ທຸກຄົນເດີ ນ້ອງກໍປູກໄວ້ອ້ອມເຮືອນ. ນີ້ອາຫານສາວຫອມທຸກຄົນເດີ. ເອີ ທຸກຄົນເດີ ຢາກກິນປາເດ້ທຸກຄົນ ຢາກກິນຕອນມັນດິບໆເດ້. ປານີ້ຄືແຊບອີ່ຫຼີ ຕອນມັນດິບ. ປາຫ້ວຍຫົວຈະລຸຍທຸກຄົນເອີຍ ກໍຄືເສັ້ນທາງທີ່ເຮົາມາແຕ່ເມືອງນອງ ໃກ້ຊິຮອດອັນນ່າບ້ານອາລ່ອງ ແລ້ວກໍຈະເຫັນຂົວຈົມ ແລ້ວກໍຄືນ້ຳຫົວຈະລຸຍລະທຸກຄົນເອີຍ. ຕອນນີ້ກໍຈະຊິໄປຫາສາວຫອມກ່ອນທຸກຄົນເອີຍ ອັບເດດອາການຂອງນ້ອງວ່າເປັນຈັ່ງໃດ. ໂອ້ຍ ທຸກຄົນເອີຍ ຮ້ອນໆ ມື້ນີ້ນະ ໂຄດວ່າຮ້ອນເລີຍ. ນີ້ມາພໍ້ນ້ອງກະຢູ່ເຮືອນຢູ່ຊານຄົນດຽວໄດ໋ ເພາະວ່າອີ່ພໍ່ອີ່ແມ່ໜ້າຈະໄປໄຮ່ເບິດແລ້ວທຸກຄົນເອີຍ. ຕອນນີ້ກະຂຶ້ນທີ່ເຮືອນສາວຫອມເລີຍທຸກຄົນເອີຍ ແລ້ວກະມາຫານ້ອງ ນ້ອງກະຢູ່ເຮືອນຢູ່ຊານບໍ່ໄດ້ໄປໃສ ເພາະວ່ານ້ອງກະບໍ່ໄດ້ສະບາຍຫຼາຍເດືອນແລ້ວທຸກຄົນເອີຍ. ສະບາຍດີເດີຄົນງາມ. ສະບາຍດີ ສະບາຍດີ. ຕອນນີ້ກະຈ່ອຍລົງເນາະເຈົ້າເນາະ. ຈັກໂລຕອນນີ້ນະ? ບໍ່ຮູ້ເລີຍ. ອໍ ມື້ນີ້ບໍ່ໄດ້ໄປໃສບໍ່ເຈົ້າ? ບໍ່ ຢູ່ເຮືອນ. ຄິດວ່າໄປສັກໄຮ່. ຝົນບໍ່ຕົກ. ຝົນບໍ່ຕົກ. ອໍ ດີຫຼືບໍ່ອາການເຈົ້າເປັນໄຂ້ນະ? ດີ ດີແລ້ວ. ອໍ ຂ້ອຍກໍບໍ່ໄດ້ມາຫານ້ອງເດີທຸກຄົນເດີ ເພາະວ່າມື້ນັ້ນຂ້ອຍກະຜິດພາດຢ່າງໜຶ່ງທຸກຄົນເອີຍ ແລ້ວກະວ່າຊິພານ້ອງໄປໂຮງໝໍ ແຕ່ວ່າເງິນຜູ້ໃຫຍ່ໃຈດີກໍເລີຍ ເພິ່ນກໍຍົກເລີກນຳບໍ່ວົງ ກໍເລີຍຝາກນຳອ້າຍແກ້ວອີກ ຈັນແກ້ວອີກ ກໍເລີຍ ບໍ່ວົງກໍເລີຍບໍ່ໄດ້ພານ້ອງໄປໂຮງໝໍ. ເປັນແນວໃດ ອັນນ່າ ດີຂຶ້ນແລ້ວເນາະຕອນນີ້ເນາະ. ຢູ່ໃສຕີນທີ່ວ່າມັນບາດນະ? ຢູ່ໃສ? ຢູ່ນີ້? ເບິ່ງໄດ້ອະ ເບິ່ງເດີທຸກຄົນເດີ. ໃສສາວຫອມ? ເຈັບບໍ່? ໂອ້ ເຫັນບໍ່ທຸກຄົນ? ນີ້ ໂອ້ ເປັນບາດແລ້ວເນາະ ບາດແລ້ວເນາະ. ຕອນນີ້ຍ່າງໄດ້ແລ້ວບໍ່? ໄດ້ ໄດ້ເນາະ. ຊິໄຄແດ່ເດີທຸກຄົນເດີ ມື້ນີ້ນະ. ໄປມື້ນັ້ນ ໂອ້ຍ ນ້ອງຍ່າງບໍ່ໄດ້ເລີຍເນາະ ຍ່າງບໍ່ໄດ້ເລີຍ ມີແຕ່ນ້ອງເອົາຢາແລ້ວກໍມາຫົ່ມໄດ້ທຸກຄົນເດີ. ຈັກມື້ນ້ອງ ແຕ່ເຈົ້າບໍ່ສະບາຍນະ? ໄດ້ບໍ່ 2 ເດືອນ? ໄດ້ເນາະ. ຕອນນີ້ກິນເຂົ້າແຊບບໍ່? ບໍ່ແຊບ. ເປັນແນວໃດຄືວ່າບໍ່ແຊບ? ບໍ່ແຊບ. ເອີ ກິນເຂົ້າບໍ່ແຊບ ອາຫານກິນບໍ່ມີ. ມີ ຄືເຫັນປາອີ່ພໍ່ເຈົ້າໄດ້ຫຼາຍອີ່ຫຼີ ມາຕາກໄວ້ຈົນຕາກແຫ້ງເນາະ. ເຫັນນ້ອງສະບາຍດີກໍຍິນດີນຳເດີທຸກຄົນເດີ ກໍດີໃຈນຳ. ເປັນແນວໃດຫຼັງຈາກແກ້ວິໄລເຄີຍຕະໂອ້ຍໃຫ້ເງິນເຈົ້າແລ້ວກໍເຈົ້າໄປບໍ່ໂຮງໝໍ? ໄປ ໄປກວດ. ເອີ ຈັກເທື່ອເຈົ້າໄປ? ເທື່ອດຽວ ເທື່ອດຽວ. ຍັງຊິໄປອີກບໍ່? ເອີ ຮອດເມືອນະ ເຂົາເຈົ້າສັກເຂັມບໍ່? ໝໍສັກເຂັມ. ອໍ ເອົາເຂັມເນາະ ບໍ່ໄດ້ກິນຢາ. ກິນຢາແດ່. ເຊົາແລງ ເຊົາແລງ. ເຊົ້າແລງ ເຊົ້າແລງເນາະ. ທ່ານໝໍບອກກິນເຊົ້າແລງ ເຈົ້າກໍຟາດຕອນທ່ຽງນີ້ ໃຫ້ມັນດີໄວເດ້ຊະ. ໝໍບອກກິນເຊົ້າແລງ ເຈົ້າກິນຕອນທ່ຽງນີ້ ລັກກິນ. ບໍ່ໄດ້ບໍ່? ຢ້ານຕາຍ. ບໍ່. ເຈົ້າບໍ່ຢ້ານຕາຍຊະບໍ່? ຮະ? ຢ້ານ. ເດ້ ໄດ້ຍິນເຈົ້າຈົ່ມມື້ນັ້ນ ໂອ້ຍ ຂ້ອຍເຫັນໝູ່ໄປຫຼິ້ນໂທລະສັບນີ້ ຂ້ອຍຢາກໄຫ້ໂລດ ເຫັນໝູ່ໄປຫຼິ້ນໂທລະສັບ. ເຈົ້າລະຍ່າງບໍ່ໄດ້ມື້ນັ້ນເນາະ ເຫັນໝູ່ຂຶ້ນໄປຫຼິ້ນໂທລະສັບຢູ່ພູພຸ້ນລະທຸກຄົນເອີຍ. ຜູ້ໃດເຄີຍເຫັນຄລິບທີ່ສາວຫອມ ຫຼືວ່າສາວວຽນ ສາວແວ່ນ ຕອນນັ້ນກະໜ້າຈະຮູ້ດີວ່າ ບ່ອນນ້ອງໄປຫຼິ້ນໂທລະສັບນັ້ນ ມັນເປັນແນວໃດເນາະ. ມັນເປັນພູທີ່ວ່າສູງໆ ແຕ່ບ້ານນ້ອງນີ້ ແຕ່ເຮືອນນ້ອງນີ້ກະປະມານຢູ່ 500 ເນາະ 500 ກິໂລແມັດ. ອາການຂອງນ້ອງກໍດີຂຶ້ນແລ້ວ ຕອນນີ້ທຸກຄົນກໍດີໃຈນຳ. ຕອນນີ້ຍັງຄັນບໍ່? ບໍ່ໄດ້ຄັນ? ບໍ່. ເຈົ້າຄືເກົາຊະ. ຕອນນັ້ນສ່ຳໃດໃຫຍ່ຕີນເຈົ້ານະ? ຮະ? ໃຫຍ່ສ່ຳໃດ ໄດ້ບໍ່ສ່ຳນີ້? ໄດ້. ໄດ້ເນາະ. ໂອ້ ສ່ຳນັ້ນເດີທຸກຄົນ ຕອນນັ້ນເດີ. ແຕ່ວ່າຕອນນີ້ກະລົງແລ້ວເນາະ. ໝູ່ຈັກໂຕຄືກິນນະ ເພື່ອຊິດີສ່ຳນີ້? ສອງໂຕ. ຕອນນີ້ນະກະຄືສົ່ງມາແລ້ວ ເງິນຄ່າໝູຄ່າຫຍັງເຈົ້າເອົາ ສົ່ງມາແລ້ວ. ຄ່າອັນນັ້ນເດ້ ຄ່າໄຂ່ໄກ່ເດ້ ແມ່ເຈົ້າໄປຕິດໜີ້ນະ. ວ່າຊະ ອີ່ແມ່ເຈົ້າຕິດໜີ້ໄຂ່ໄກ່ນະ ໜ່ວຍໜຶ່ງ 4000 4000 ກໍຕິດໜີ້ເນາະ. ໂອ້ ໄປຕອນນັ້ນທຸກຄົນເອີຍ ນ້ອງບໍ່ມີເງິນ ກໍຄືໄຂ່ໜ່ວຍໜຶ່ງກໍຕິດໜີ້ ແມ່ຕິດໜີ້ເນາະ. ຖ້າວ່າມີໂຕໄກ່ນີ້ກໍເອົາໂຕໄກ່ເນາະ. ອໍ ແຕ່ວ່າບໍ່ມີໂຕໄກ່ ເພາະວ່າໄກ່ກໍຖືກພະຍາດໝົດແລ້ວ. ນ້ອງກໍເລີຍເອົາໂຕໄຂ່ໄກ່ໂຕໜຶ່ງ ແລ້ວກໍອີ່ແມ່ໄປຕິດໜີ້ພ້ອມ 4000 ກີບ. ຕອນນີ້ອີ່ພໍ່ອີ່ແມ່ຈະໄປໃສ? ຮະ? ເອົາໃຫ້ເບິດ. ຕອນເຈົ້າຍັງບໍ່ດີນະ ເຂົາເຈົ້າບໍ່ອອກບໍ່? ບໍ່ອອກ ເບິ່ງເຈົ້າເນາະ. ຕອນນີ້ສາວຫອມດີແລ້ວກະຄືອີ່ພໍ່ອີ່ແມ່ສາວຫອມກະອອກໄຮ່ຄືເກົ່າທຸກຄົນ ອອກໄປຊັກໄຮ່ ຊັກໄຮ່ກະຍັງບໍ່ທັນໄດ້ແລ້ວເນາະ ຝົນບໍ່ຕົກຈັກເທື່ອ. ຄັນໃຫ້ຝົນຕົກນີ້ເຈົ້າໄຫ້ເບິດມື້ເບິດຄືນໂລດ. ໄຫ້ບໍ່? ບໍ່ໄດ້ໄຫ້ເນາະ. ຕອນເປັນໄຂ້ເດ້ສະ ໄຫ້ບໍ່? ຕອນເປັນໄຂ້ກໍໄຫ້ແຫຼະ. ໄຫ້ເນາະ ເຈັບ. ບໍ່ຄິດເລີຍວ່າຊິດີເນາະ. ຄິດຢູ່ບໍ່ ໂອ້ຍ ຂ້ອຍຊິດີຢູ່ບໍ່? ບໍ່ຄິດເລີຍ. ນ້ອງດີແລ້ວເດີຕອນນີ້ທຸກຄົນເອີຍ. ອີກວັນສຸກກະນ້ອງກໍຊິໄດ້ໄປກວດຕໍ່ເນາະ. ເບິດເທົ່າໃດຄ່າໄປນະ? ລ້ານປາຍ. ລ້ານປາຍ. ປາ ເຂັມໜຶ່ງເທົ່າໃດເຂົາສັກເຈົ້າ? 230,000. ປາ 200,000 ປາຍເນາະ. ຄ່າຢາເນາະ ຄ່າເດີນທາງ ຄ່າກິນ ຫຼືວ່າເຈົ້າບໍ່ກິນເລີຍເຂົ້າ? ກິນຄືກັນບໍ່ເຂົ້າ? ກິນ. ແມ່ນຫຍັງເຈົ້າວ່າຢາກກິນ? ແມ່ນຫຍັງ? ປານິນ. ຊື້ແລ້ວບໍ່ມາກິນນະ? ຈັດລຽບຮ້ອຍເນາະ. ກິນກໍບໍ່ບອກອ້າຍເລີຍໄດ໋. ກິນກະກິນຜູ້ດຽວພຸ້ນໄດ໋ທຸກຄົນເອີຍ. ສາວຫອມວ່າຢາກກິນປານິນຕອນນັ້ນ. ໂອ້ຍ ຂ້ອຍລະບໍ່ມີເງິນຊິຊື້ໃຫ້. ຖ້າມີເງິນຊື້ກໍບໍ່ມີຂາຍຢູ່ບ້ານເຮົາເນາະ. ມີແຕ່ຢູ່ເມືອງລະທຸກຄົນເອີຍ. ນ້ອງເຂົ້າເມືອງມື້ນັ້ນກະຊື້ປານິນມາກິນຢູ່ເຮືອນຢູ່ຊານ. ຜູ້ໃດໄປສົ່ງເຈົ້າ? ອ້າຍ. ອີ່ພໍ່ເຈົ້າບໍ່ໄດ້ໄປ? ອ້າຍເຈົ້າຜູ້ເອົາເມຍມາ ຫຼືວ່າຍັງບໍ່ທັນເອົາເມຍ? ອ້າຍເຮົາຝຣັ່ງ. ຄົນນັ້ນເນາະ. ຄິດວ່າຜູ້ອັນນ່າ ຜູ້ເອົາເມຍແລ້ວ ບໍ່ແມ່ນເນາະ. ຕອນນີ້ນະ ເຈົ້າໄປຕັກນ້ຳໄດ້ບໍ່ ສອງ? ໄດ້. ຕັກໄດ້ບໍ່? ອໍ ໄປຕັກໄດ້ແລ້ວເດີ ຕອນນີ້ເດີ. ເຮັດວຽກໃນເຮືອນໃນຊານກໍໄດ້ແລ້ວເນາະ ຕອນນີ້ເນາະ. ໄດ້. ຢູ່ໃສມືໂຕເປັນຕຸ່ມໆນັ້ນ ດີແລ້ວ ດີແລ້ວເນາະ. ດີແລ້ວເດີທຸກຄົນ ເຫັນບໍ່? ຕອນນັ້ນນະ ໂອ້ ອັນນີ້ເປັນແປວແລ້ວເນາະ ເປັນແປວແລ້ວເດີທຸກຄົນ ເຫັນບໍ່? ດຳເບິດນີ້. ທາງນີ້ເດ້. ໂອ້ ທຸກຄົນ ເປັນແປວເບິດເລີຍມືນ້ອງ ໃນຫຼັງກໍເປັນແປວໝົດເນາະ. ອ້າວ ທຸກຄົນເອີຍ ກະຜູ້ໃຫຍ່ໃຈດີເຫັນນ້ອງແລ້ວກະສົງສານ ສົງສານນ້ອງບໍ່ມີເງິນ ຂະໜາດໄຂ່ໜ່ວຍໜຶ່ງກໍຍັງໄປຕິດໜີ້ເນາະ. ແມ່ນ. ໝູອີກສອງໂຕ ນ້ອງໄປຕິດໜີ້ພີ່ນ້ອງໄດ໋ທຸກຄົນເອີຍ. ໄປມື້ນັ້ນກໍ ໂອ້ຍ ສົງສານຫຼາຍ. ຈັ່ງໃດກໍດີໃຈນຳທີ່ຜູ້ໃຫຍ່ໃຈດີຊ່ອຍນ້ອງທຸກຄົນເອີຍ. ຈັ່ງໃດກໍອ້າຍຊິຂໍໂທດສາວຫອມແລ້ວຕອນນີ້ນະ ອ້າຍຕົວະສາວຫອມແລ້ວ. ເຈົ້າຊິຍົກໂທດໃຫ້ບໍ່ສາວຫອມ? ຮະ? ຂ້ອຍຕົວະເຈົ້າ ຂ້ອຍຕົວະເຈົ້າວ່າຊິພາເຈົ້າໄປໂຮງໝໍມື້ນັ້ນ ບາດແລ້ວຂ້ອຍບໍ່ໄດ້ພາເຈົ້າໄປ ເຈົ້າຊິຄຽດບໍ່? ບໍ່ ບໍ່ໄດ້ຄຽດ. ອໍ ເປັນຫຍັງຄືວ່າບໍ່ຄຽດເນາະ? ຂ້ອຍເຮັດຜິດກັບເຈົ້າເດ້ຊະ. ຂ້ອຍວ່າກັບອີ່ພໍ່ກັບອີ່ແມ່ເຈົ້າວ່າຊິພາເຈົ້າໄປໂຮງໝໍ ສຸດທ້າຍບໍ່ໄດ້ໄປຊ້ຳ. ແຕ່ວ່າຂ້ອຍກະ ບໍ່ແມ່ນວ່າຂ້ອຍແບບບໍ່ຢາກພາໄປ ແຕ່ວ່າຜູ້ໃຫຍ່ໃຈດີເພິ່ນກະຄືຊິແມ່ນແບບຍົກເລີກ ແລະເຫັນຂ້ອຍບໍ່ຕອບລາວ ແລ້ວກະລາວກະຍົກເລີກ ກະໃຫ້ທາງແກ້ວວິໄລອີກ. ຈັ່ງໃດກະຍິນດີຄືເກົ່າເດີ. ຈັ່ງໃດກະຢ່າຄຽດອ້າຍເດີ ສາວຫອມເດີ. ບໍ່ໄດ້ຄຽດ. ຂໍໂທດຫຼາຍໆທີ່ຜິດຄຳສັນຍາ ຫຼືວ່າຜິດຄຳເວົ້າ. ຕອນແລກໆນະ ບ່າວວົງກະຊິພານ້ອງໄປໂຮງໝໍໄດ໋ທຸກຄົນ. ກໍຄືມື້ນັ້ນເປັນມື້ທີ່ເຈົ້າເຮັດຮີດເນາະ ສາວຫອມເນາະ. ເຖິງວ່າເຮົາຊິໄປກໍໄປບໍ່ໄດ້ບໍ່? ໄດ້ບໍ່? ໄປບໍ່ໄດ້ ເພາະວ່າໃນເຮືອນເຈົ້າແກ້ຮີດເນາະ. ຍັງຈຳໝູ່ຢູ່ມື້ນັ້ນເດີທຸກຄົນເດີ. ກໍຄືໄປບໍ່ໄດ້. ຫຼັງຈາກນັ້ນຂ້ອຍກໍຊິໄປ ແຕ່ວ່າບ້ານກໍບໍ່ມີສັນຍານແດ່ທຸກຄົນ. ຜູ້ໃຫຍ່ໃຈດີເພິ່ນກໍເລີຍຍົກເລີກ ເຫັນວ່າເຮົາບໍ່ໄດ້ຕອບເພິ່ນ ແລ້ວກໍບ້ານບໍ່ມີສັນຍານ ເພິ່ນກໍຝາກໄປທາງອື່ນອີກ ຝາກໄປທາງຈັນແກ້ວອີກ. ຈັ່ງໃດບ່າວວົງກໍຍິນດີນຳທີ່ນ້ອງໄດ້ເງິນທຸກຄົນເລີຍ ແລ້ວກໍນ້ອງຊິໄດ້ໄປໂຮງໝໍ. ຕອນນີ້ນ້ອງກໍໄປໂຮງໝໍແລ້ວ. ຂ້ອຍກະຊິຂໍໂທດອີ່ພໍ່ອີ່ແມ່ສາວຫອມນັ້ນແຫຼະ ແຕ່ວ່າອີ່ພໍ່ອີ່ແມ່ສາວຫອມນີ້ກະບໍ່ໄດ້ຢູ່ເຮືອນຢູ່ຊານເນາະ. ແລກໆກະເວົ້າກັບເພິ່ນວ່າຕົງໆກັນເດີທຸກຄົນເດີ. ຂ້ອຍກະຊິພານ້ອງໄປໂຮງໝໍ ເພາະວ່າຜູ້ເວົ້າກະອ້າຍຜູ້ໃຫຍ່ໃຈດີຫັ້ນແຫຼະ ເວົ້າວ່າເຈົ້າພານ້ອງໄປໂຮງໝໍແດ່ເດີ ແລ້ວກະພາອີ່ພໍ່ເພິ່ນ ແລ້ວກະພາສາວຫອມໄປ. ຂ້ອຍກໍເລີຍຮັບປາກລາວ ຮັບປາກລາວແລ້ວ ລາວກະເຫັນຂ້ອຍບໍ່ໄດ້ຕອບ ລາວກໍຍົກເລີກ. ຈັ່ງໃດຂ້ອຍກະຂໍໂທດຫຼາຍໆເດີສາວຫອມເດີ ຢ່າຄຽດເດີເນາະ. ຍົກໂທດໃຫ້ບໍ່? ຍົກໂທດໃຫ້ເນາະ. ອ້າວ ທຸກຄົນເອີຍ ອີ່ສາວຫອມນີ້ຍົກໂທດແລ້ວ ຍັງອີ່ພໍ່ສາວຫອມກັບອີ່ແມ່ສາວຫອມ ຂ້ອຍຕົວະລາວ ຕົວະລາວ. ແຕ່ກະຍິນດີທີ່ຝາກເງິນນຳທີມງານເຮົາຄືເກົ່າທຸກຄົນເອີຍ. ບໍ່ແມ່ນຜູ້ອື່ນຜູ້ໄກດອກ ກະທີມງານເຮົາຄືເກົ່າ. ຕອນນີ້ເຈົ້າຊິເຮັດຫຍັງສາວຫອມ? ຊິໜຶ້ງເຂົ້າ. ຊິໜຶ້ງເຂົ້າ. ເອົາ ສົມມຸດວ່າອ້າຍເພິ່ນຊິມາຫາເຈົ້ານີ້ ໄປ ມາຫາໄດ້ບໍ່? ໄດ້. ໄດ້ອີ່ຫຼີ? ອີ່ຫຼີ. ອໍ ເພິ່ນເຖົ້າກໍຮັບໄດ້ບໍ່ ຄັນເພິ່ນຊິມາຫານີ້ນະ? ບໍ່? ໄດ້. ຮັບໄດ້ 100%? 100% ເລີຍ ອີ່ຫຼີ? ອໍ ນີ້ທຸກຄົນເອີຍ ເພິ່ນວ່າຄົນເຖົ້າກໍຮັບໄດ້ ບໍ່ຕຳໜິເນາະ. ຄົນເຖົ້າກໍຈັກປີອະ ຄົນເຖົ້າຈະວ່າຮັບໄດ້ນີ້? ຮະ 50 ກໍໄດ້ 60 ກໍໄດ້. ໄດ້. ອີ່ຫຼີ? ຂ້ອຍບໍ່ຢາກເຊື່ອເຈົ້າປານໃດ. ສົມມຸດວ່າອ້າຍເພິ່ນມາຫານີ້ ເຈົ້າ ແມ່ນຫຍັງເຈົ້າຊິຕ້ອນຮັບອ້າຍເພິ່ນ? ຮະ? ບໍ່ມີ. ບໍ່ມີ. ອໍ ບໍ່ມີຫຍັງເນາະ. ຄັນສົມມຸດວ່າມີຜູ້ບ່າວມາຫາເຈົ້ານີ້ ໃຫ້ນັ່ງຈຸດໃດ? ຢູ່ນີ້ບໍ່? ແມ່ນ. ອໍ ຢູ່ພຸ້ນນະນັ່ງບໍ່ໄດ້? ໄດ້. ໄດ້ ໄດ້ຄືກັນ. ແຕ່ວ່າຢູ່ແຖວນີ້ນະບໍ່ໄດ້ເນາະ? ບໍ່ໄດ້. ເນາະ ຄະລຳຜິດຮີດ. ຄັນສົມມຸດວ່າເພິ່ນມານັ່ງຢູ່ເທິງນະ ເຮັດແນວໃດ? ປັບໃໝຫຍັງອະ? ໝູ່ ບໍ່ໄດ້ປັບໃໝ ແຕ່ຄະລຳເນາະ. ອໍ ເອົາ ທຸກຄົນເອີຍ ເພິ່ນວ່າເຖົ້າກໍຮັບໄດ້ ບໍ່ໄດ້ລັງກຽດ ບໍ່ໄດ້ລັງກຽດຄົນເຖົ້າ 50 60 ກໍໄດ້. ເພິ່ນວ່າໜຸ່ມຄົນໃດກໍມາຫາໄດ້ເດີທຸກຄົນເດີ. ສາວຫອມນີ້ບໍ່ມີຜູ້ໃດມາຫາຈັກເທື່ອເນາະ ເຈົ້າເນາະ. ອໍ ທຸກຄົນເອີຍ ຖ້າອ້າຍເພິ່ນຊິມາຫາກະມາຫາໄດ້ເດີທຸກຄົນເດີ. ມາຊ່ວງນີ້ກະຝົນບໍ່ຕົກເນາະ, ຄັນມາຊ່ວງເດືອນ 8 ເດືອນ 9 ກະໜ້າຝົນຈະຕົກ, ເສັ້ນທາງກະໜ້າຈະລຳບາກລະທຸກຄົນເດີ. ເອົາ ຕອນນີ້ສາວຫອມກະຊິໄດ້ໜຶ້ງເຂົ້າເປົ່າໄຟລະທຸກຄົນ, ຫຼັງຈາກທີ່ເປັນໄຂ້ແລ້ວ. ໄປລະແມ່ ໜຶ້ງເຂົ້າເຈົ້ານະ. ຍ່າງໄດ້ບໍ່? ເຈົ້າລຸກເບິ່ງ. ໄດ້. ຍ່າງໃຫ້ເບິ່ງແດ່. ນີ້ເຫັນບໍ່ທຸກຄົນ? ໂອ້ຍເນາະ ຄົນຜູ້ຈົບຜູ້ງາມວ່າຍ່າງບໍ່ໄດ້ອີກ. ປິດບໍ່ພັດລົມເຈົ້ານີ້? ບໍ່ປິດບໍ່? ບໍ່ປິດກໍໄດ້. ເອົາ ໃຫ້ມັນໝຸນຢູ່ຫັ້ນແຫຼະ. ຂ້ອຍກະຮູ້ສຶກວ່າເສຍໃຈທຸກຄົນເລີຍ ທີ່ຕົວະນ້ອງຫັ້ນນະ, ຕົວະນ້ອງ ຕົວະອີ່ພໍ່ນ້ອງ. ກະເຮັດຈັ່ງໃດຊະ ຜູ້ໃຫຍ່ເພິ່ນບໍ່ເຊື່ອໃຈເຮົາ, ຢ້ານເຮົາກະບໍ່ສັດບໍ່ຊື່ ບໍ່ເປັນຄົນຂີ້ໂກງ, ກະເລີຍອ້າຍເພິ່ນກະໜ້າຈະບໍ່ເຊື່ອລະທຸກຄົນເອີຍ. ເອົາ ຈັ່ງໃດກະຂໍໂທດສາວຫອມແລ້ວ, ສາວຫອມກະຍົກໂທດໃຫ້ແລ້ວທຸກຄົນ. ນີ້ທຸກຄົນເອີຍ ປາສາວຫອມ ເປັນຕາແຊບເປັນຕາຢາກຫຼາຍເດ້. ຕອນເຈົ້າຍັງບໍ່ທັນໄດ້ດີນະ ຜູ້ໃດໜຶ້ງເຂົ້າ? ແມ່? ອໍ ອີ່ແມ່ເດີ ເປັນຜູ້ໜຶ້ງເດີທຸກຄົນເດີ. ເອົາ ນ້ອງໃກ້ຊິໜຶ້ງເຂົ້າລະທຸກຄົນເອີຍ. ບັນຍາກາດຍາມແລງໆ ຕາມວິຖີຊີວິດຊາວລາວຄືເກົ່າ, ຕາມວິຖີຊີວິດສາວຫອມຄືເກົ່າ. ເທົ່າໃດເຈົ້າຈະໄດ້ເງິນມື້ນັ້ນ? ມື້ຈັນແກ້ວມາຫາເຈົ້າ? 4 ລ້ານ. 4 ລ້ານ. ອໍ ຕອນນີ້ກໍໜ້າຈະໝົດແລ້ວເນາະ. ໝົດແລ້ວ. ສົ່ງໜີ້ອີ່ແມ່ໄຂ່ໜ່ວຍໜຶ່ງ 4000 ກີບ, ໝູອີກໂຕໜຶ່ງຫ້າຫົກແສນເນາະ, ສອງໂຕກໍເປັນລ້ານປາຍແລ້ວ. ນ້ອງ ອັນນ່າ ເຂົ້າເມືອງອີກທຸກຄົນເອີຍ, ແລ້ວກະເປັນລ້ານປາຍເບິດເນາະ. ຊື້ພັດລົມ ຊື້ແນວຢູ່ແນວກິນມາຢູ່ ມາສູ່ອີ່ແມ່ອີ່ພໍ່ກິນ. ບັນຍາກາດຍາມແລງໆ ທຸກຄົນເອີຍ, ນ້ອງໃກ້ຊິໜຶ້ງເຂົ້າແລ້ວບາດນີ້. ຢູ່ໃສເຂົ້າເຈົ້າ? ອໍ ຂ້ອຍຄິດວ່າອາຫານໄດ໋ຢູ່ຫັ້ນ, ຂ້ອຍຄິດວ່າອາຫານປາໄດ໋. ສາວລາວແຖວນີ້ນະຂະຫຍັນຫຼາຍທຸກຄົນເອີຍ, ສາວຫອມຄືຂະຫຍັນຫຼາຍເດ້. ນ້ອງກໍບໍ່ໄດ້ສູ້ຢູ່ເຮືອນຢູ່ຊານ, ໄປຕະຫຼອດ. ໄປສັກໄຮ່ ໄປນຳໄຮ່ນຳອີ່ພໍ່ອີ່ແມ່ແຫຼະ. ຕິດຢູ່ບໍ່ໄຟເຈົ້ານະ? ຕິດຢູ່ເນາະ. ອ້າວ ລະດັບຊຽນໜຶ້ງດັງໄຟແລ້ວ ຊິບໍ່ຕິດຊິໄປໃສ? ອ້າວ ໄຟນ້ອງກໍຕິດແລ້ວເດີທຸກຄົນເດີ. ນ້ອງກໍຊິໄດ້ໜຶ້ງເຂົ້າແລ້ວທຸກຄົນເອີຍ. ອີ່ແມ່ອີ່ພໍ່ເພິ່ນກໍໄປຢູ່ໄຮ່ຢູ່ນາແລ້ວ, ຈັກໜ້ອຍອີ່ແມ່ອີ່ພໍ່ເພິ່ນກໍຊິໄດ້ກັບແລ້ວ. ອ້າວ ໜຶ້ງເຂົ້າ. ຖ້າບໍ່ໜຶ້ງນີ້ກະມາຮອດເຮືອນຊານນີ້ແມ່ເວົ້າໂລດ, ສາວຫອມຂີ້ຄ້ານ ຢູ່ເຮືອນຢູ່ຊານ ບໍ່ໄດ້ໜຶ້ງເຂົ້າ. ມື້ນັ້ນຂະໜາດນ້ອງບໍ່ໄດ້ລ້າງຖ້ວຍ ແມ່ເພິ່ນເວົ້າແລ້ວ. ເຫັນບໍ່ ລູກສາວຂ້ອຍນີ້ມີບໍ່ຜູ້ຊິມັກລາວ? ສາວຫອມນີ້ ຖ້າວ່າໄດ້ເປັນແຟນ ໄດ້ເປັນເມຍນີ້ໂຊກດີອີ່ຫຼີທຸກຄົນເອີຍ. ເຈົ້ານີ້ດົນແລ້ວນະສາວຫອມເນາະ, ໄດ້ວ່າ 20 ປີ. 20 ປີ 20 ປີແລ້ວເນາະ. ແມ່ນ. ອໍ ສະແດງວ່າແຖວບ້ານເຮົານີ້ເປັນສາວແກ່ແລ້ວເດີທຸກຄົນເດີ, ເປັນສາວແກ່ແລ້ວໄດ້ 20 ປີ. ອາກາດຮ້ອນອີ່ຫຼີທຸກຄົນເອີຍ, ຝົນບໍ່ຕົກເລີຍເນາະ ສາວຫອມເນາະ, ຝົນບໍ່ໄດ້ຕົກເລີຍເດີທຸກຄົນເດີ. ປາໂທ້ ຊາວບ້ານຂາດເຂີນແນ່ນອນປີໜ້າ, ເພາະວ່າບໍ່ມີເຂົ້າໄຮ່ ເຂົ້ານາກໍບໍ່ມີເນາະ, ບໍ່ມີນ້ຳ ຊິເຮັດແນວໃດ ນາກໍບໍ່ມີນ້ຳ. ຢູ່ນີ້ນ້ຳເບິດບໍ່? ອັນນີ້ເດ້ ນີ້ແມ່ນເຂົ້າຢູ່ນີ້ ແມ່ນ ແມ່ນຫຍັງ? ເຄື່ອງ ຮະ? ຮະ? ເດ້ ຂ້ອຍວ່າແລ້ວ ເຮືອນເຈົ້າຂອງ ເຮືອນຍັງບໍ່ຮູ້. ໂອ້ ຫົວເຈົ້ານ້ອຍໆເນາະ ເບິ່ງໝໍ້ກໍນ້ອຍໆເດ້ທຸກຄົນ ຫົວກໍນ້ອຍໆ ໝໍ້ກໍນ້ອຍໆ. ຮຽບຮ້ອຍຕອນນີ້. ເປັນໄດ້ສອງໜຶ້ງເຂົ້າ ຄືຂ້ອຍນີ້ປະມາແລ້ວນະ ເດ້ ເອົາເບິດທຸກເມັດ ບໍ່ປະເລີຍ. ລ້າງອີກ ອໍ ໜ້າມື້ນີ້ເຈົ້າສະຫົວບໍ່ ສະຫອມ? ບໍ່ ຫຶ? ບໍ່ ໃຄແມ່ເຈົ້ານີ້ສະຫົວເນາະ ນ້ຳໝວກນີ້ເນາະ. ແມ່ນ ອໍ ບໍ່ເໝັນບໍ່? ຮະ? ບໍ່ ເຈົ້າກໍເຄີຍສັກ ບໍ່ແມ່ນສັກ ສະ ເຄີຍ ເຄີຍ ອໍ ເປັນແນວໃດເວລາເອົານ້ຳໝວກສະກັບເອົາອັນນ່າ ຢານວດນີ້ ໂຕໃດຫອມກວ່າ? ຢານວດ ຢານວດຫອມກວ່າ ແຕ່ວ່າອ່ອນ ໂຕໃດອ່ອນ? ໂຕນີ້ອ່ອນ ປາ ເນາະ ໂຕນັ້ນມັນຫອມເນາະ ແຕ່ວ່າບໍ່ອ່ອນ. ໂຕນີ້ອ່ອນ ຜົມອ່ອນເນາະ. ເອົ້າ ທຸກຄົນນະ ຄືສະໄໝດັ້ງເດີມເດີທຸກຄົນເດີ ແຕ່ເກົ່າແຕ່ກີ້ເນາະ ສະຫອມເນາະ ເຂົາເຈົ້າເອົານ້ຳໝວກນີ້ແຫຼະໄປສະຫົວ ບໍ່ມີຢາລ້າງຫົວເດ້ ບໍ່ມີຢາສະຫົວ ຄືສະໄໝດຽວນີ້ກໍມີຄົບຊຸດ ຢານອກຢານວດ ຜົມໃຫ້ງາມ ຜົມດອກ ຜົມດຳ ຜົມແດງກໍມີ ຜົມຂຽວກໍມີ. ເດ້ ມາແລ້ວເດ້ພໍ່ເພິ່ນ ເດີເບິ່ນລະ ນີ້ພໍ່ເພິ່ນມາແຕ່ໄຮ່ເດີທຸກຄົນເດີ ເຫັນບໍ່? ນີ້ແຫຼະອາຫານແລງໆ ຫວາຍ ຕັດຫວາຍມາແຕ່ປ່າແຕ່ດົງ. ເຂົ້າຫຍັງນີ້ ສາວຫອມ? ບໍ່ແມ່ນສາວຍອງ ສາວຫອມ. ເຂົ້າເຢັນບໍ່? ເຂົ້າເຢັນນ້ອງເດີທຸກຄົນ ເບິ່ງນີ້ ຊິໃຫ້ໝູ່ບໍ່? ບໍ່ ເຮັດແນວໃດ? ໃຫ້ໝາ ຈັກໂຕໝາເຈົ້ານະ? ໂຕໜຶ່ງ. ປ້າ ທຸກຄົນເອີຍ ຮ້ອນຂະໜາດເລີຍ ແຮງວ່າຢູ່ໄຟແຮງກະເຕັກເລີຍ ກໍເປີດເພງດັງເລີຍເດີທຸກຄົນເດີ ກໍເປີດຕະຫຼອດເນາະ ສາວຫອມເນາະ ຄູ່ມື້ຄູ່ມື້ເລີຍເນາະ. ເຈົ້າບໍ່ມີຕູ້ກໍໄດ້ຟັງຕະຫຼອດເນາະ. ເອົາ ທຸກຄົນເອີຍ ນ້ອງກໍຊິໄດ້ຊ່ວຍເຂົ້າລະ ເຂົ້າກໍສຸກແລ້ວທຸກຄົນນະ ປະມານຢູ່ 10-20 ນາທີປະມານນີ້ແຫຼະ ເຂົ້າກໍສຸກໄວໆ. ເຂົ້າເຢັນກໍເກັບໄວ້ເປັນຢ່າງດີເດີທຸກຄົນເດີ ເພາະວ່າບໍ່ມີເຂົ້າເນາະ ສາວຫອມເນາະ. ປີໜ້າກໍແລ້ວແຫຼະ ຖ້າຝົນບໍ່ຕົກແບບນີ້ ຈັກຊິໄປຫາທາງໃດລະເຂົ້າ ເພາະວ່າແຖວໝູ່ບ້ານສາວຫອມອາໄສການເຮັດໄຮ່ເປັນຫຼັກ. ເຂົ້າຍ້ອນກ່ອນບໍ່? ຮະ? ເຂົ້າຍ້ອນກ່ອນບໍ່? ອໍ ຮ້ອນບໍ່? ເບິ່ງຫວດຂອງນ້ອງນ້ອຍໆ ທຸກຄົນເດີ ນ້ອຍໆ ແຕ່ວ່າເຂົ້າສອງສາມຕິບພຸ້ນເດ້ ຕິບໜຶ່ງ ຕິບສອງ ຕິບທີສາມ. ທຸກຄົນເອີຍ ຖ້າບໍ່ຂະຍ້ອນກໍບໍ່ໄດ້ ບໍ່ຄືມວຍເດ້ ຫວດນີ້ ຫວດນີ້ຕ້ອງຂະຍ້ອນເປັນໄດ໋ນີ້ ຖ້າບໍ່ເປັນນີ້ຮຽບຮ້ອຍແລ້ວ ຕົກແລ້ວ. ເຮັດແນວໃດຕໍ່? ມາ ຊິຊ່ວຍບໍ່? ຊິຊ່ວຍເຂົ້າລະ ສຸກແລ້ວເນາະ. ອ້າວ ເຂົ້າສຸກແລ້ວເດີທຸກຄົນເດີ ບັນຍາກາດຕອນແລງໆນີ້ ນ້ອງໜຶ້ງເຂົ້າຕະຫຼອດ ມາເທື່ອໃດກໍນ້ອງໜຶ້ງເຂົ້າຕະຫຼອດ ຂະຫຍັນແບບຊີ້ຕະຫຼອດເດ້. ມີແຕ່ນ້ອງບໍ່ສະບາຍຕອນນັ້ນແຫຼະ ນ້ອງບໍ່ໄດ້ໜຶ້ງນະ. ສຸກແລ້ວສ່ຳນີ້ນະ. ມາຫຍັງຂໍນີ້ໄດ້ບໍ່? ຂໍເຟສຂໍລາຍ. ອໍ ຂໍເຟສຂໍລາຍຜູ້ບ່າວ. ນີ້ທຸກຄົນ ທຸກຄົນເອີຍ ຫອມຂະໜາດເລີຍ ຄືສາວຫອມເລີຍ. ເຂົ້າກໍຫອມ ຊື່ກໍສາວຫອມ. ຮ້ອນອີ່ຫຼີເນາະ ສາວຫອມເນາະ. ໂອ້ຍ ທຸກຄົນເອີຍ ຊິຢູ່ບໍ່ໄດ້ລະ ມັນຮ້ອນຂະໜາດເລີຍ. ຢູ່ປະເທດອື່ນຄືຊິຮ້ອນ ຄືຊິເຢັນເນາະ ປະເທດເຮົາຄືວ່າຮ້ອນອີ່ຫຼີ. ຢູ່ໄທໜ້າຈະຄືກັນກັບບ້ານເຮົາລະ. ບໍ່ໄດ້ເປົ່າບໍ່? ນີ້ເອົາຫວີໃຫ້ເຈົ້ານີ້ ນີ້ ພັດເອົາ. ບໍ່ພັດກໍໄດ້. ໃນເຮືອນຄົວສາວຫອມນີ້ມືດເດ້ຕອນນີ້ນະ. ຢູ່ນອກນະບໍ່ທັນໄດ້ມືດເດ້ທຸກຄົນ ເຫັນບໍ່? ແຕ່ວ່າເຮືອນຄົວຂອງນ້ອງນະມືດ ບໍ່ມີປະຕູ ອັດໝົດເລີຍ ບໍ່ມີປະຕູ. ເຂົ້າອີ່ສັງນີ້? ເຂົ້າໄຮ່ເຂົ້ານາ? ເຂົ້າໄຮ່. ອໍ ຍັງຢູ່ເນາະ ເຂົ້າໄຮ່ເຈົ້າ. ຄິດວ່າໝົດແລ້ວ. ອ້າວ ຕອນນີ້ນ້ອງກໍໝຸ່ນແລ້ວເດີທຸກຄົນເອີຍ. ຕ້ອງເຮັດໃຫ້ໝຸ່ນໆເນາະ ຈຶ່ງສາຍຕິດໄດ້. ອ້າວ ທຸກຄົນເອີຍ ເທົ່ານັ້ນກໍທັງສຽງຮ້ອງ ທັງສຽງເພງ ພໍດີສອງຕິບເນາະ. ນີ້ທຸກຄົນເຫັນບໍ່? ເຄີຍມາ ເຄີຍອັນນັ້ນ ຊອຍເຂົ້າ ແລ້ວກະຄືແບບປະມານໃດ ຕິບສ່ຳໃດສ່ຳໃດ ມັນໃຫຍ່ປະມານໃດ. ຮຽບຮ້ອຍ ເອົາ ເຮັດນາກລວດ ນາກລວດ ຢ່າຣັງຕະເບິ່ງດອຍນົວ ສະເລລະເລນົວ. ແລ້ວແຫຼະ ວິຖີຊີວິດສາວຫອມຍາມແລງ ວຽກຂອງສາວຫອມ ມັນຍັງຫວາຍນະບໍ່? ຫວາຍຢູ່ ເພາະເພິ່ນໄປຕັດມາໄດ໋ທຸກຄົນເດີ. ສຳເລັດຕອນນີ້ ພາລະກິດຂອງສາວຫອມ ສາວລາວຄົນສວຍ ຂະຫຍັນ ຂະຫຍັນຫຼາຍໆ. ແມ່ນຫຍັງ ເຈົ້າຈີ່ຫຍັງນີ້ສາວຫອມ? ຈີ່ຫວາຍ. ຫວາຍອີ່ພໍ່ເອົາມາແຕ່ໄຮ່ກີ້ນີ້ບໍ່? ອໍ ນ້ອງຊິກິນຫວາຍໄດ໋ທຸກຄົນ ເຫັນບໍ່? ເຂົາຈະເຜົາອັນນັ້ນຫວາຍ ຮ້ອນໆແບບຊີ້. ໂອ້ ນ້ອງຢູ່ກັບໄຟທຸກຄົນເອີຍ. ເອົາ ທຸກຄົນເອີຍ ຄລິບນີ້ກະພໍສ່ຳນີ້ກ່ອນທຸກຄົນ ຄລິບໜ້າກະມາພໍ້ກັນໃໝ່. ມາມື້ນີ້ກະນ້ອງກະຊິໄຄໆແດ່ໜ້ອຍໜຶ່ງທຸກຄົນເອີຍ ນ້ອງກະສາມາດຍ່າງໄດ້ແລ້ວເນາະ. ເອົາ ຄລິບນີ້ກະປິດໄວ້ເທົ່ານີ້ກ່ອນທຸກຄົນເອີຍ ຄລິບໜ້າກະຝາກຕິດຕາມສາວຫອມກັນໄປ. ມື້ໃດຊິມີຂ່າວດີກະຕິດຕາມກັນໄປທຸກຄົນເດີ. ເອົາ ຄລິບນີ້ກະຂໍປິດໄວ້ເທົ່ານີ້ກ່ອນທຸກຄົນເອີຍ ບາຍບາຍສາວຫອມ.